ສະບາຍດີ ພໍ້ກັນຄືເກົ່າກັບພໍ່ໃຫຍ່ແສງໃນຊ່ອງສວນເບີຣີເມືອງໜາວ ຕາມລ່າຫາຄວາມຝັນຄືເກົ່າພີ່ນ້ອງ. ມື້ນີ້ພໍ່ໃຫຍ່ແສງກໍມາໃນຮູບແບບເບົາໆ ພີ່ນ້ອງ ມາເກືອປາ ແລະກະເບິ່ງແຍງຮົ້ວສວນໄປນຳ ສະພາບຂ້າງໝາກແຕງຂ້າງຫຼັງ. ໄປເບິ່ງການເກືອປົງເກືອປາກັນເດີພີ່ນ້ອງ. ອັນນີ້ກະຄືອາຫານຫຼັກຂອງປາຊ່ວງນີ້ເນາະ ກະຄືໃບແກ່ຂອງຜັກຊູ້ ຜັກກະຫຼ່ຳປີ ກະພໍ່ໃຫຍ່ແສງກະຊິໃຫ້ອັນນີ້ແຫຼະເປັນຫຼັກ. ຊ່ວງນີ້ບໍ່ຄ່ອຍໄດ້ຊື້ຫົວອາຫານພີ່ນ້ອງ. ປາທີ່ມີໃນໜອງກະຊິມີປາປາກ ປາທັບທິມ ປາຕະພຽນເນາະ ປາທັບທິມ ແລ້ວກະປາໄນ ຫຼືວ່າປາຄາບ ແລ້ວກະຍັງມີປາຈີນ ມີປາຢີສົກ ແລ້ວກະປາທຳມະຊາດອີກຈຳນວນໜຶ່ງທີ່ພໍ່ໃຫຍ່ແສງເກີ່ນໄວ້ໃນມື້ນັ້ນແຫຼະ ເອົາມາປ່ອຍໄວ້ເປັນແນວພັນ. ກະແນວພັນກະບໍ່ທັນໄດ້ຫຼາຍຊ່ວງນີ້ ປາທຳມະຊາດກະທີ່ເຫັນໆຢູ່ກະປະມານ 20-30 ໂຕ ກະເປັນມຸມໜຶ່ງທີ່ງ່າຍໆ ສະບາຍໆ ມາມື້ໃດກະສະບາຍໃຈມື້ນັ້ນ. ພຸ້ນ ທີ່ໃບໄມ້ຕີງຢູ່ປອກໆແປບໆຫັ້ນກະແມ່ນແຫຼະ ປາມາກິນແຫຼະ. ແຕ່ນີ້ໃກ້ໆນີ້ ນີ້ ອັນນີ້ ປາລອຍໄປລອຍມາຢູ່ ເນາະ ກະງ່າຍໆ ພີ່ນ້ອງ ສະບາຍໆ ພໍເລີ່ມມາກິນລະ ເພາະວ່າຫວ່າງໜຶ່ງນີ້ລູກຊາຍລົງຫຼິ້ນນ້ຳ ປາໜີເບິດ. ເອົ້າ ອັນນີ້ກໍຄືມຸມໜຶ່ງຂອງພໍ່ໃຫຍ່ແສງ ທີ່ໃຫ້ເຫັນສະພາບການດຳລົງຊີວິດຂອງພໍ່ໃຫຍ່ແສງ ກະຊິມີການປູກຝັງສວນຄົວ ແລ້ວກະລ້ຽງສັດນ້ຳສັດບົກ ກະຄ່ອນຂ້າງວ່າຢາກຄົບຢູ່ ແຕ່ຍັງບໍ່ທັນຄົບຖ້ວນເຕັມທີ່. ສະພາບຜັກກະ ບັກແຕງກະງາມ ບັກຖົ່ວກະເຕັມຂ້າງແລ້ວ ແຕ່ວ່າເນື່ອງຈາກວ່າອັນນີ້ເປັນພັນພື້ນບ້ານ ຈະເປັນໝາກຊ້າກວ່າ ແຕ່ບັກຖົ່ວຝັກຍາວເລີ່ມອອກໝາກແລ້ວ ກະງາມພີ່ນ້ອງ. ຫຼຽວເຫັນເບິ່ງແລ້ວກະຊື່ນມົກຊື່ນໃຈ ໜ້າຊິໄດ້ຕຳສົ້ມໄວໆນີ້ແຫຼະ. ສະເພາະບັກແຕງນີ້ກະເລີ່ມເຫັນໜ່ວຍອອງຕອງແອງແຕງແດ່ແຫຼະນະ ກະແຖວນີ້ແດ່. ອ້າວ ໄປທາງໃດລະພີ່ນ້ອງ? ຫັ້ນເດ້ ບັກແຕງ. ໂອ້ຍ ກະພໍມີພີ່ນ້ອງ ພໍໄດ້ກິນໄດ້ຫຍ້ຳຢູ່ດອກ ແຕ່ມັນກຳລັງເລີ່ມ ເຄືອກະຍັງບໍ່ທັນຍາວປານໃດ ພໍດີພໍງາມ. ລະລູກການເຮັດວຽກລົງໄຮ່ລົງສວນນີ້ກະຄືຊິພໍໄດ້ມີບັກແຕງໄປຕຳສົ້ມແດ່ ອີ່ຫຍັງແດ່ບໍ ເລັກໆນ້ອຍໆ ແຕ່ກະມີສັດຕູເດີໜ້ອຍໜຶ່ງ ກະຄືແມງວັນເຫຼືອງ ສ້າງຄວາມເສຍຫາຍໄດ້ທຸກປີ. ໃຜມີວິທີການແກ້ໄຂກັບແມງວັນເຫຼືອງທີ່ເປັນມິດ ກະແຊມາບອກກັນແດ່ພີ່ນ້ອງ. ນີ້ກະເປັນອີກສ່ວນໜຶ່ງຂອງພໍ່ໃຫຍ່ແສງ ສວນ ແລະກະໜອງປາ ມາເພື່ອພັກຜ່ອນ ແລະກະເບິ່ງແຍງດູແລ ກະຈະເປັນມຸມສະບາຍໆ. ເມື່ອພໍ່ໃຫຍ່ແສງຢາກລົງອາບນ້ຳກະລົງອາບນ້ຳດ້ວຍ ກະມີສະໂນຢູ່ຂ້າງໆນີ້ ກະລົງອາບນ້ຳຫຼິ້ນນ້ຳ ສະບາຍມົກສະບາຍໃຈ ແລ້ວກະກັບເມືອສູ່ວຽກສູ່ງານຄືເກົ່າພີ່ນ້ອງ. ຂໍໃຫ້ເບິດທຸກຄົນມີຄວາມສຸກໃນການສູ່ວຽກສູ່ງານ ແລະກະເຮັດໃນສິ່ງທີ່ຕົວເອງມັກ ສິ່ງຕົວເອງຝັນ ໃຫ້ສຳເລັດໄປດ້ວຍດີເບິດທຸກໆຄົນ ສຸຂະພາບແຂງແຮງ. ສະບາຍດີ.